ເຮືອອາລູມີນຽມ ເປັນເຮືອ ເກີດແຕ່ແກດເກີດ ດຽວຊິເກີດຕະດາ. ຊ່ວງນີ້ໜໍ່ໄມ້ກໍມັນຈະບາງໆແດ່ໜ້ອຍໜຶ່ງ ເຂົາເຈົ້າເຮັດລະຕາກແດດໃຫ້ມັນແຫ້ງ ໃຫ້ມັນທົນນະນີ້. ເພິ່ນກຳລັງຍົກ ເອົາ ທຸກຄົນເອີຍ ຕອນນີ້ໄດ້ເດີນທາງຂີ່ເຮືອນຳເຂົາເຈົ້ານະ ໄປທ່ຽວໝູ່ບ້ານທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເກບ້ານປ່າທຸກຄົນເອີຍ. ຕອນນີ້ກະໄດ້ມາຮອດໝູ່ບ້ານ ອັນນີ້ຄືທ່ານ້ຳ ເຮົາຕ້ອງໄດ້ເດີນທາງໄປທ່ຽວທາງເຮືອທຸກຄົນເອີຍ ເພາະວ່າຊ່ວງນີ້ເປັນຊ່ວງລະດູຝົນ ເຮົາຊິຂີ່ລົດກະອາດຈະຂີ່ບໍ່ໄດ້ ທາງຍາກນະ. ຕອນນີ້ກຳລັງຍ່າງຂຶ້ນເລີຍທ່ານ້ຳ ໄດ້ຂີ່ເຮືອນຳເຂົາເຈົ້າ ຫຼືວ່າໄດ້ຕິດເຮືອນຳເຂົາເຈົ້າ ເຂົາເຈົ້າໄປຫາຢູ່ຫາກິນນະ ກໍເລີຍມາຂີ່ນຳເຂົາເຈົ້າ. ຕອນນີ້ກະໄດ້ຂຶ້ນນະ ຂຶ້ນໄປທ່ຽວໝູ່ບ້ານໃນຊ່ວງນີ້ທຸກຄົນເອີຍ. ຊ່ວງນີ້ລະດູນີ້ ລະດູນີ້ເປັນຊ່ວງຝົນຕົກອີ່ຫຍັງເລີຍ ຮະ. ອັນນີ້ຄືສາຍເຊບັ້ງຫຽງເດ້ໂຕນີ້. ຕອນນີ້ເວລາກະ 11 ໂມງ 11 ໂມງ 12 ໂມງນີ້ແຫຼະນະ. ກຳລັງຍ່າງເຂົ້າໝູ່ບ້ານເລີຍຕອນນີ້. ຮະ ກຳລັງຍ່າງໄປຕອນນີ້. ເຂົ້າໝູ່ບ້ານເຂົາເຈົ້າ ເຮົາຈະໄດ້ເຫັນນີ້ແຫຼະທຸກຄົນເອີຍ ຊົນລະວົນກັນຢ່າງນັ້ນນີ້ ຄົນຢູ່ໃນໝູ່ບ້ານ. ນີ້ ເຂົ້າຕະຫຼາດເຮືອນນີ້ກ່ອນ ພໍ່ເຖົ້າເພິ່ນເຮັດຫຍັງ. ຈ້າ ເຈົ້າ ເຈົ້າ ກີ່ມ່ວງ ມ່ວງຫັ້ນເດີ. ອາເລ ອາເລມ່ວງ ອາເລບົດຕະໄດ. ເອີ ບົດຂ້າວອັນນະ ບົດນະເກ ບົດ. ຕອນນີ້ກໍເຂົ້າໝູ່ບ້ານແລ້ວ ແລະກຳລັງຍ່າງໄປແຄມໆບ້ານ ຫຼືວ່ານອກບ້ານ. ໂອ້ ໂດ ໂອເຄ ຈູຕະແຫຼະ ຈູຕະແຫຼະ. ຮະ ໄປຕະຫຼອດບໍ່? ໂອ້ ເຮັດກະບັງ. ໂອ້ ໄປ ໄປ ໄປ. ຕອນນີ້ບ່າວເຄຢູ່ນອກບ້ານນີ້ ມາເບິ່ງນ້ອງໆເພິ່ນ. ຕັນໂຣ ຮະ ປີອັບເດດກໍຄືຂຸດຈີລໍ ຂຸດຈີໂປ້ມຫັ້ນລະ ເບິ່ງເນາະ. ແຕ່ໜໍ່ປີມາ ຫະໜໍ່ໃນ ຫະໜໍ່ໃນ. ກຳລັງຫາຮູຈີໂປ້ມນະ ເດັກນ້ອຍທຸກຄົນເອີຍ ເດັກນ້ອຍຢູ່ຊົນນະບົດກໍຕ້ອງຮູ້ຈັກຫາກິນເດ້. ຮະ ເບິ່ນ ເບິ່ນ ມອມ ເບິ່ນ. ໂອ້ ນີ້ແຫຼະຈີລໍ ເບິ່ງ ເບິ່ງ ເບິ່ງກ່ອນ ຍີໄວ້. ເອີ ນີ້ໆ ເຂົາເຈົ້າຫ້ອຍໄວ້ເດ້. ມາ ຍີກິນແມະ. ໂຕນີ້ສອງໂຕ ໂຕນີ້ສາມໂຕ. ເອີ ເອົາ ເອົາ ອາຍ ທຸກຄົນເອີຍ ເດັກນ້ອຍຢູ່ໃນຊົນນະບົດ ຄືບ່າວເຄຕອນຍັງນ້ອຍກະປະມານນີ້ເລີຍເດ້. ຕ້ອງຮູ້ຈັກຫາຢູ່ຫາກິນ ໃນຊ່ວງລະດູນີ້ກະມັນຈະມີຈີໂປ້ມນັ້ນແຫຼະອອກມານະ. ຕອນນີ້ກຳລັງເລາະໝູ່ບ້ານ ຫຼືວ່າທ່ຽວໝູ່ບ້ານໃຫ້ທຸກຄົນໄດ້ເບິ່ງນະ ວ່າຢູ່ໃນໝູ່ບ້ານນະ ເຂົາເຈົ້າເຮັດອີ່ຫຍັງແດ່ນະ. ນີ້ຄືເຂົ້າຕະຫຼາດເຮືອນເຂົາເຈົ້ານະ ຈະເຫັນໜໍ່ໄມ້ໜໍ່ຫຍັງນີ້ແຫຼະ. ໂອ້ ເອົາ ເຫັນບໍ່ ມັນນະ ປົກກະຕິຂອງມັນທຸກຄົນເອີຍ ມັນເຫັນແຂກ ເຫັນຄົນແຂກເຂົ້າມາແລ້ວ ມັນໜ້າຈະເຫົ່າທັກທາຍໂດຍອັນນັ້ນແຫຼະ. ສຳລັບອັນສັດລ້ຽງ ຫຼືວ່າເຈົ້າຖິ່ນນະ. ນີ້ເປັນບ່ອນເອົານ້ຳຂອງເຂົາເຈົ້າຊ່ວງນີ້. ເບິ່ງ ເປີດເບິ່ງກ່ອນ. ໂຕນີ້ຫາກະແລ້ວໃໝ່ໆເດ້ ເຂົາເຈົ້າເຮັດ. ນີ້ເຮົາກໍສາມາດລ້າງຕີນລ້າງມືໄດ້. ເຮົາຈະປ່ອຍສະວິດແຮງ ມັນກໍຈະອອກແຮງນະ, ເຮົາຈະປ່ອຍໜ້ອຍ ມັນກໍຈະອອກໜ້ອຍ. ໂອ້ ກໍຖືວ່າໝູ່ບ້ານເຂົາເຈົ້າກໍສະດວກສະບາຍນຳນີ້ແຫຼະທຸກຄົນເອີຍ ຊ່ວງນີ້ນະ. ຮະ ອັນນີ້ໜ້າຈະແມ່ນຊຸມເດ້ ຊຸມເຂົາເຈົ້າໄວ້ຫາໜໍ່ມົງໜໍ່ໄມ້ຫັ້ນແຫຼະ. ໂອ້ ທຸກຄົນເອີຍ ງາມໆ ເຫັນບໍ່? ເຂົາເຈົ້າເຮັດລະຕາກແດດໃຫ້ມັນແຫ້ງ ໃຫ້ມັນທົນນະນີ້ ຕ້ອງເຮັດໂດຍໄມ້ໂພງໄມ້ຜາງໄມ້ບົງຫັ້ນແຫຼະ. ແຕ່ວ່ານີ້ນະ ມັນຂຶ້ນກັບບຸກຄົນທີ່ເປັນໄດ໋ນະ. ບາງຄົນກໍບໍ່ເປັນເຮັດໂຕນີ້ ກໍຖືວ່າສາມາດນຳໃຊ້ຄອບຄົວໄດ້ໂຕນີ້ນະ. ໂອ້ ເລົ້າເຂົ້າກໍໜ້າຈະສູງໆເລີຍແບບນັ້ນ ໄດ້ທຸກຄົນເອີຍ ສູງເຕັມເລີຍ. ໃນຊ່ວງນ້ຳຫວ່າງແລ້ວນີ້ກະມັນບໍ່ໄດ້ຖ້ວມໝູ່ບ້ານເຂົາເຈົ້ານະ. ໂອ້ ໝູ່ເປົາກີຣຽບ ຣຽບຢູ່ດອນ ອາຕານະລະ ຕານະມັນຣຽບກີ ນະຕູ້ ກາງ. ນີ້ຄືເຮືອ ໝູ່ບ້ານເຂົາເຈົ້ານີ້ກະນິຍົມກັນໃຊ້ເຮືອອາລູມີນຽມ ເປັນເຮືອທີ່ໃຫຍ່ ແຕ່ວ່າມັນໜ້າຈະແມ່ນເຂົາເຈົ້າໄດ້ດຶງຂຶ້ນ ຫຼືມາປະໄວ້ຈຸດນີ້ ໃນຊ່ວງນ້ຳຂຶ້ນຫຼາຍນະ ໜ້າຈະແມ່ນ. ອັນນີ້ຄືແຄມເຊເລີຍນະ ທຸກຄົນເອີຍ ນີ້ລະ ມາເບິ່ງນ້ອງສາວເພິ່ນກຳລັງຜັດເຂົ້າອີ່ຫຍັງເລີຍ. ທາງພຸ້ນລະກຳລັງຍ່າງໄປ ແຕ່ວ່າຊິທັກຖາມເຂົາເຈົ້າກໍຕ້ອງໄດ້ຖາມໂດຍພາສາເວົ້າເຂດລະທຸກຄົນເອີຍ ເຂົາເຈົ້າໜ້າຈະເຂີນເວົ້າລາວອີ່ຫຍັງ. ປຽກກະແຫຼ່ງວ້າຍ ໂອ້ ໜ້າຈະມີວຽກງານ ເຂົາເຈົ້າໜ້າຈະຕີໂຕນີ້ແຫຼະ ເບິ່ງກລອງເລີຍແມ່ນ. ແຄ່ກົດຕະແກດ ກົດ ດຽວຊິກົດຕະ ເອົາ ບໍ່ ເຫັນປະ ເຂົາເຈົ້າຕ້ອງໄດ້ເຮັດແບບນີ້ກ່ອນ ເພື່ອຊິສີນະ ຕ້ອງໄດ້ເຮັດແບບນີ້ກ່ອນ. ມັນໜ້າຈະຍືດເລີຍເດ້ ໜ້າຈະຢືນກິນແບບນີ້ເລີຍທຸກຄົນເດ້. ປໍ ໃບບັກຫຸ່ງໂຕນີ້ ເຈົ້າແນວຫຸ່ງນີ້ແມ່ນ ເອົາແຫຼະ ຄິດວ່າໃບບັກຫຸ່ງເດ້ໂຕນີ້ ມັນບໍ່ແມ່ນບັກຫຸ່ງທຸກຄົນເດ້. ກົກແປ້ງນົວ ຫຼືວ່າຕົ້ນແປ້ງນົວອີ່ຫຍັງເຂົາເຈົ້າວ່າ ຫາກະເຫັນເລີຍນີ້. ກົກມະພ້າວກໍໜ້າຈະສູງໆແບບນີ້ເລີຍ. ຍ່າງເບິ່ງຈຸດນີ້ກ່ອນ. ໂອ້ ສຽງໄກ່ ຄໍເຈີຢູ່. ໜໍ່ໄມ້ໜອງເພິ່ນໂຕນີ້ ປາໂຕ ຟືນກໍງ່າຍໆເດ້ ໜ້າຈະເອົາໄມ້ປີກໄມ້ຫຍັງແບບນີ້ແຫຼະ. ໜໍ່ໄມ້ກໍໜ້າຈະໃຫຍ່ເດ້ທຸກຄົນເອີຍນີ້. ຊ່ວງນີ້ໜໍ່ໄມ້ກໍມັນຈະບາງໆແດ່ໜ້ອຍໜຶ່ງນະ ສຳລັບໜໍ່ໄມ້ໄຜ່ ເພາະວ່າມັນຢາກວິດແລ້ວນະ ບາງໝົດເລີຍນີ້. ແຕ່ວ່າມັນກໍໜ້າຈະແຫ້ງໄວນະ. ເຂົາເຈົ້າໜ້າຈະເປີດຜ້າບັດ ແລ້ວກໍດັງໄຟແດ່ ເປີດຜ້າບັດແດ່ ຈະຖືກແສງແດດແດ່ ເຫັນບໍ່? ມັນໜ້າຈະແຫ້ງໄວອີ່ຫຍັງນະ. ນີ້ລະທຸກຄົນເອີຍ ບ່າວເຄຈະໃຫ້ທຸກຄົນໄດ້ເບິ່ງ. ໂອ້ ທາງພຸ້ນໜ້າຈະແມ່ນສຽງເພງອີ່ຫຍັງ. ການລ້ຽງງົວກໍໜ້າຈະງ່າຍເລີຍ ເຫັນບໍ່? ພາກັນປ່ອຍປະໄວ້ຕາມແຄມບ້ານແບບນີ້ລະ ມັນໜ້າຈະຍ່າງໄປກິນຫຍ້າເອງມັນເລີຍ ອັດຕະໂນມັດເລີຍ. ໂອ້ ໝູ່ບ້ານ ກະເປັນໝູ່ບ້ານທີ່ງຽບເຫງົາ ແຕ່ວ່າຊ່ວງນີ້ມາຄັ້ງນີ້ກະຖືວ່າເຮົາຈະໄດ້ຍິນສຽງເພງສຽງຫຍັງເດ້ ເຫັນບໍ່? ນີ້ຄືຮ້ານຄ້າເດ້ນີ້ ໜ້າຈະຂາຍເຄື່ອງຂາຍຫຍັງແຫຼະ ຂາຍຂອງຫວານຂອງຂົມອີ່ຫຍັງຄົບຊຸດເລີຍ ໜ້າຈະແມ່ນແຫຼະ. ອໍ ນີ້ເຂົາເຈົ້າອັດແລ້ວກໍປິດໄວ້ເດ້ ໜ້າຈະບໍ່ໄດ້ມີຄົນຢູ່ນະ. ທຸກຄົນເອີຍ ຜ່ານໄປເປັນ 10 ນາທີ ຕອນນີ້ບ່າວເຄຍັງຢູ່ໃນໝູ່ບ້ານເຂົາເຈົ້າ ມາເບິ່ງເຂົາເຈົ້າລ້ຽງສັດລ້ຽງຂອງໝູ່ບ້ານນີ້ ວ່າຊິເປັນໂຕວົວໂຕຫຍັງ ໜ້າຈະກິນແບບນີ້ເດ້. ນະ ທຸກຄົນເອີຍ ນະ ມາເບິ່ງນີ້ ປໍໂຕ ນີ້ຄືຜູ້ສາວນ້ອຍເດ້ທຸກຄົນເອີຍ ຍານເຣງມອມ ໂອ້ ງາມຫຼາຍ. ເມື່ອກີ້ລັກເລີ່ມໃສ່ລັກດອກ ຫຼັກ 9 ເຮົາມີໃສ່ຫຼັກ 5 ເຣງນັງ ຫຼັກ 5 ລະເຣງ. ຫາບ່ອນສັນຍານອິນເຕີເນັດ ໜ້າຈະຢູ່ໃນຕາລາງເຮືອນນີ້ແຫຼະ ກໍພາກັນໄປຫຼິ້ນເປັນກຸ່ມ ພາກັນນັ່ງແບບນີ້ເດ້ ທຸກຄົນເອີຍ ໂຮງສີເຂົ້າ ແຕ່ວ່າເຂົາເຈົ້າຕ້ອງໄດ້ໃຊ້ກັບອັນນ່າ ໃຊ້ຈັກເຮືອແບບນີ້ ຕ້ອງໄດ້ໃຊ້ກັບຈັກເຮືອ. ປ້າ ທຸກຄົນເອີຍນະ ພາກັນລ້ຽງງົວ ແລ້ວພາກັນຂີ່ງົວແບບນັ້ນເລີຍເດ້ນີ້ ນ້ອງຊາຍເພິ່ນ ໂອ້ ມ່ວນຫຼາຍ ລ້ຽງກໍໜ້າຈະສະບາຍແບບນີ້ເລີຍ ເຫັນບໍ່ນີ້? ກຳລັງທ່ຽວໃນໝູ່ບ້ານເລີຍຕອນນີ້ທຸກຄົນເອີຍ. ເຮົາຊິຫາຜູ້ສາວກໍໜ້າຈະບໍ່ຄ່ອຍເຫັນຜູ້ສາວນະ. ນັ້ນແຫຼະ ເພິ່ນກໍໄປຫາຫຼິ້ນໂທລະສັບອີ່ຫຍັງຊ່ວງນີ້ນະ. ເປັນໝູ່ບ້ານທີ່ທຸກຄົນບໍ່ເຄີຍມາ ມີແຕ່ບ່າວເຄຄົນດຽວທີ່ມາຢູ່ໃນໝູ່ບ້ານເຂົາເຈົ້ານະ. ມາກໍຢ່າງທີ່ເຫັນນີ້ເລີຍ ກົກໝາກພ້າວກໍໜ້າຈະສູງໆແບບນີ້ເລີຍ. ເຂົາເຈົ້າໜ້າຈະລ້ຽງແບບນີ້ເລີຍສຳລັບສັດລ້ຽງ ແຕ່ວ່າສັດລ້ຽງທີ່ເຮົາເຫັນຫຼັກໆຢູ່ໃນໝູ່ບ້ານເຂົາເຈົ້າກໍໜ້າຈະແມ່ນໂຕວົວ ຫຼືວ່າຝັ່ງລາວເອີ້ນວ່າງົວນີ້ ແລ້ວກໍມັນກໍພາກັນກິນຫຍ້າແບບນີ້. ມັນເປັນເດີ່ນໃນກາງໝູ່ບ້ານ ໜ້າຈະລ້ຽງງ່າຍເດ້. ຊ່ວງນີ້ຊ່ວງລະດູຝົນ. ຕອນນີ້ບ່າວເຄຢູ່ຈຸດນີ້ ມາເບິ່ງນ້ອງໆເພິ່ນກຳລັງຫຼິ້ນໝາກກະບາ. ນີ້ແຫຼະວິທີການຂອງເຂົາເຈົ້າໃນຊ່ວງນີ້ນະ ຊົ່ວໂມງນີ້ລະພາກັນຫຼິ້ນແບບນີ້ນະ. ເອີຍ ຕຸ້ມ ໂອ້ ຕຸ້ມ ມາເບິ່ງໃກ້ໆກັນ ລຸຍ ໂອ້ ອັນນີ້ຄືເຂດແດນ ເຂົາເຈົ້າຕ້ອງໄດ້ຂີດແດນແບບນີ້ ແລ້ວພາກັນ ນັ້ນ ລຸຍ. ບໍ່ຖືກທຸກຄົນ. ໂອ້ ມາເບິ່ງນ້ອງໆເພິ່ນກຳລັງຫຼິ້ນໝາກບາ ມັນໜ້າຈະມ່ວນໄດ໋ທຸກຄົນເອີຍ. ການຫຼິ້ນນີ້ຖືວ່າເລີ່ມເຂົ້າ ເລີ່ມເຂົ້າແລ້ວຕອນນີ້ ນີ້ ແບບນີ້ແຫຼະ. ຫາກະເຫັນເລີຍ ເພາະວ່າຫຼັງຈາກທີ່ບໍ່ໄດ້ເຫັນມາ 7-8 ປີ ກໍຫາກະເຫັນປີນີ້ນະ. ເພາະວ່າແຕ່ຕອນຍັງນ້ອຍ ບ່າວເຄກໍເຄີຍຫຼິ້ນແບບນີ້ແຫຼະ ໝົດມື້ທຸກຄົນເອີຍ ບໍ່ໄດ້ກິນຮອດເຂົ້າກັບການຫຼິ້ນ. ໂອ້ ໂຕດຸ ດຸຂະໜາດເລີຍ. ຈູບໍ່ ເປາະບໍ່ ແນວໄວ້ເນາະ. ໂອ້ ເປາະ ເປາະ ເອົາ ຕ້ອງບໍ່ ຕ້ອງບໍ່ ຕະເບີດເລີຍ. ມານີ້ ເອົາ ເອົາ. ເອີຍ ນີ້ ຮອດໝ່ອງນີ້ລະ ເຮົາຈະໄດ້ເຫັນເຂົາເຈົ້າໄປເອົານ້ຳກິນນ້ຳຫຍັງນີ້ແຫຼະ ຄືນ້ອງຜູ້ນີ້ພາກັນຕັກນ້ຳ. ແຕ່ເກົ່ານະ ເຂົາເຈົ້າໄດ້ໄປຕັກນ້ຳເຊເດ້ ແຕ່ວ່າຊ່ວງນີ້ບໍ່ໄດ້ຫາບນ້ຳເຊແລ້ວ ສະບາຍແລ້ວທຸກຄົນເອີຍ. ໂອ້ ຫຼໍ່ເຣງເລີຍ ເຣງຫ້ອງຂະໜາດເລີຍນີ້ ສະວິດປິດເປີດ ອັນນີ້ເດ້. ໂອ້ ມາແຕ່ລະເທື່ອໄດ້ພໍ້ນ້ອງເພິ່ນໄປເອົານ້ຳນີ້ແຫຼະ ຕັກນ້ຳນີ້ແຫຼະ. ຊີຈຸໂດຍມັນຢູ່ອະ ຊີຊີນາວ. ປິດໄວ້ ຕຸ້ມນີ້ ຖ້າວ່າປ່ອຍໄວມັນກໍຈະອອກໄວນະ ຖ້າວ່າເຮົາຈະປ່ອຍຊ້າມັນກໍຈະອອກຊ້າແບບນີ້ເລີຍ. ອັນນີ້ຄືອຸປະກອນການປ່ອຍນ້ຳ ເຂົາເຈົ້າຕ້ອງໄດ້ເຮັດອັດໄວ້ແບບນີ້ເລີຍ. ຫຼັງຈາກທີ່ເຕັມຄຸ ຕອນນີ້ນ້ອງເພິ່ນກຳລັງຍົກ ບຣິຫໍແຍະຫໍຕະກ່ອນ. ໄປ ນີ້ແຫຼະທຸກຄົນເອີຍ ຜູ້ສາວນ້ອຍບ້ານປ່ານະ. ແຕ່ເກົ່ານະ ເຂົາເຈົ້າໄປລົງຕັກນ້ຳເຊຢູ່ພຸ້ນແຫຼະ ມີສອງທ່ານ້ຳ ໜ້າຈະແມ່ນຢູ່ນີ້ແຫຼະ ຢູ່ນີ້. ແຕ່ວ່າຕອນນີ້ນະ ເຂົາເຈົ້າມີອ່າງນ້ຳຢູ່ບ້ານແລ້ວນະ ໂຄງການ ສປປ ລາວ ມາຊ່ວຍກັນເຮັດການສ້າງໃຫ້ໝູ່ບ້ານເຂົາເຈົ້າ ກໍຖືວ່າສະດວກສະບາຍມາກຂຶ້ນ. ເອົາ ທຸກຄົນເອີຍ ບ່າວເຄຈະໄດ້ໃຫ້ທຸກຄົນໄດ້ເບິ່ງແບບຫຼາຍໆນະ ຫຼາຍໆອັນໃຫ້ທຸກຄົນໄດ້ເບິ່ງນະ. ໃນຊ່ວງນີ້ເປັນຊ່ວງລະດູຝົນ ແຕ່ວ່າບ້ານເຂົາເຈົ້ານ້ຳກະຍັງອອກຫຼາຍຢູ່. ຮ້ານຂາຍເຄື່ອງຢູ່ນີ້ ມີລູກຄ້າເຂົ້າມາຊື້ເຄື່ອງ. ໂອ້ ຜູ້ສາວງາມມາຂາຍເຄື່ອງທຸກຄົນເອີຍ. ໂອ້ ມີຂະໜົມ ມີໄຂ່ ດ້ວຍໆ ນີ້ໝົກເລົາແຫຼະມອມ ວ່າ 3000 ບໍ່ 5000 ໝົກເລົາແຫຼະ 4000. ໂອ້ ເຂົາຂາຍຢູ່ນີ້ໜ່ວຍໜຶ່ງ 4000 ກະຖືວ່າໂອເຄເລີຍເດ້. ມັນນຳມືດໆ ທຸກຄົນເອີຍ ຢູ່ນີ້ເນາະ. ອໍ ແຕ່ວ່າລູກຄ້າ ອັນນີ້ແມ່ຄ້າເຂົ້າມາຊື້ເຄື່ອງ ເປັນຮ້ານຄ້າທີ່ຂາຍເຄື່ອງຢູ່ໃນໝູ່ບ້ານນີ້ແຫຼະນະ. ເອົາ ອັດເອົາກິນແຫຼະ ໜູຕຸ້ຍ. ກິນແດ່ ກິນແດ່ ແມ່ນບໍ່? ພາກັນອັດປະຕູໄວ້ເນາະ. ອ້າຍເພິ່ນນະກຳລັງສ້ອມໝ້ອງ ກຳລັງເຮັດໝ້ອງອີ່ຫຍັງເລີຍ. ໂອ້ ນີ້ລະນະ ເພາະວ່າເຂົາເຈົ້າກໍຢູ່ຕິດກັບສາຍເຊ ກໍຕ້ອງພາກັນກະກຽມໝ້ອງ ກະກຽມແຮ່ແລ້ວຊ່ວງນີ້. ນ້ຳເຊກໍກຳລັງຊິລົງໆເລີຍ. Kami bun khan kani, kau kacang teriak tadi. Unda belum ke? Yo. ອ້າຍເພິ່ນກໍມາຕັກນ້ຳນີ້ ພາກັນລ້ຽງງົວລ້ຽງຄວາຍແບບນີ້ແລ້ວທຸກຄົນເອີຍ. ພາກັນລ້ຽງກັນໄປ ກັນເລາະຕາມໄປກິນຫຍົງກິນຫຍ້າແຖວນີ້ແຫຼະ. ນີ້ ອ້າຍເພິ່ນກຳລັງເອົານ້ຳຊ່ວຍວຽກຄອບຄົວອີ່ຫຍັງ. ນີ້ ໜ້າຈະເຕັມແລ້ວເດ້ ບ່າວເຄຊິປິດໃຫ້ ປິດເນາະ. ໂອເຄ ເອົາໄປ ຍົກບາດນີ້. ໜ້າຈະຊຶມໆແດ່ອ້າຍເຮົາ. ເມົາເຫຼົ້າແລ້ວ. ເອີ ເມົາເຫຼົ້າແລ້ວບໍ່? ໂອ້ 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 ໄດ້ ໜຶ່ງ ສອງ ສາມນະ ໜຶ່ງ ສອງ ສາມເລີຍ ເອົ້າ. ໂອ້ ປາ ຮະ ໂອ້ ໜ້າຈະຄຸ້ນເຄີຍກັບການຫາບນ້ຳ. ໂອ້ ເຮືອນໜ້າຈະຢູ່ໃກ້ໆນີ້. ໄປ ທຸກຄົນເອີຍ ອ້າຍເພິ່ນໜ້າຈະໜ້າແດງຊຶມໆຢູ່ນະ. ພາກັນ ເຂົາເຈົ້າເປີດສຽງຕູ້ສຽງຫຍັງຢູ່ຈຸດນັ້ນແຫຼະ ແມ່ນຈຸນີ້ແຫຼະ. ແຕ່ວ່າຫຼັງຈາກທີ່ຍົກເລີກກັບວົງການນັ້ນ ກໍພາກັນຕັກນ້ຳຊ່ວຍຄອບຄົວເດ້. ເອົາ ພາກັນເບິ່ງແບບນີ້ແຫຼະເດີ ມັນບໍ່ຢາກທ່ຽງປານໃດກັບການຍ່າງຫັ້ນນະ. ເອົາ ປອດໄພບໍ່ ເບີນບໍ່? ເອົາ ໄປ. ພາທຸກຄົນໄປເບິ່ງ ຄົນເມົາເຫຼົ້າຊິຫາບນ້ຳໄດ້ບໍ່? ອ້າຍເພິ່ນອາດຈະພາກັນເລີກຈາກວົງການຊຸມແຊວ ເປີດລຳຟັງເພງອີ່ຫຍັງ ມາຕໍ່ກັບຫາບນ້ຳ ມັນຊິໄດ້ຫຼືບໍ່? ເບິ່ງກ່ອນ ຕອນນີ້ກໍໜ້າຈະຂຶ້ນເທິງເຮືອນແບບນີ້ເລີຍ. ເອົາ ໄດ້ ເອົາ ໂອ້ຍ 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 ໄດ້ ກວຍໄດ້ ລະວັງເດ້. ແລ້ວກໍຄ່ອຍປົງບາດນີ້. ໂອ້ ເກີຍເຈີ ຄັນຕະເກີຍແມ່ນຕິ. ເອົາ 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 ອຸ້ຍ ເອົາ ທຸກຄົນເອີຍນະ ຜ່ານໄປເປັນ 1 ຊົ່ວໂມງ ຕອນນີ້ບ່າວເຄກໍໄດ້ອອກຈາກໝູ່ບ້ານ ແລ້ວກຳລັງຊິກັບບ້ານ. ຕອນນີ້ກໍຊິຂໍຕິດເຮືອນຳເຂົາເຈົ້ານີ້. ຈູບໍ່? ໄປ ຂໍຂີ່ເຮືອນຳເຂົາເຈົ້ານັ້ນແຫຼະ ກັບໄປນະ. ຫວັງວ່າຈະໄດ້ຍ່າງນະ ແຕ່ວ່າໄດ້ໂຊກດີທີ່ໄດ້ເຂົາເຈົ້າໄປໝູ່ບ້ານເຂົາເຈົ້ານັ້ນ ກໍເລີຍຂໍຕິດເຮືອນຳເຂົາເຈົ້ານີ້ລະ. ການເດີນທາງໂຊນນີ້ຍາກທຸກຄົນເອີຍ ຂີ້ຕົມຫຼາຍນະ. ເຮົາຕ້ອງໄດ້ຍ່າງໄປທາງເຮືອທາງຫຍັງນີ້ແຫຼະ. ນີ້ເຫັນບໍ່ ເຮືອເຂົາເຈົ້າທ່ານ້ຳ. ຜູ້ສາວກໍຕອນແລງນະ ເຂົາເຈົ້າໜ້າຈະລົງອາບແຫຼະຢູ່ນີ້. ນ້ຳນີ້ແຫຼະຜູ້ສາວອາບທຸກຄົນນະ ແຕ່ວ່ານ້ຳກິນນ້ຳໃຊ້ນະ ເຂົາເຈົ້າມີແລ້ວ ແຕ່ວ່ານ້ຳອາບຕ້ອງໄດ້ອາບນ້ຳເຊ. ອ້າວ ທຸກຄົນເອີຍ ຕອນນີ້ກໍໄດ້ຂີ່ເຮືອແລ້ວນະ. ນີ້ ເຮົາຈະໄດ້ມຸ່ງໜ້າໄປສູ່ໝູ່ບ້ານບ່າວເຄ. ນີ້ແຫຼະການໄປທ່ຽວຊ່ວງນີ້ທຸກຄົນເອີຍ ໄດ້ຂໍຕິດເຮືອນຳເຂົາເຈົ້າ. ໂອ້ ໜ້າຈະຢູ່ໃນໝູ່ບ້ານກະຢ່າງທີ່ທຸກຄົນໄດ້ເຫັນນະນະ ໃນຊ່ວງນີ້ລະດູນີ້ເຂົາເຈົ້າກໍໂຊນລະວົນກັນອີ່ຫຍັງນັ້ນນີ້. ຕອນນີ້ເວລາໜ້າຈະປະມານ 15 16 ໂມງແລ້ວລະ. ຍັງອີກປະມານ 600 ແມັດ ໜ້າຈະຮອດໝູ່ບ້ານນະ. ຂ້າງໜ້າໜ້າຈະແມ່ນໝູ່ບ້ານເລີຍ. ຖ້າວ່າເຮົາຊິຍ່າງໄປກໍ ໂອ້ຍ ທຸກຄົນເອີຍ ພໍແຮງນະເພື່ອຊິຮອດ. ຍ່າງມາແຕ່ພີ້ຮອດພຸ້ນເລີຍ. ແຕ່ວ່າໂຊກດີໄດ້ຂໍຕິດເຮືອນຳເຂົາເຈົ້າ ຫຼືວ່າຂໍຂີ່ເຮືອນຳເຂົາເຈົ້ານະ. ຖ້າວ່າບໍ່ໄດ້ເຮືອເຂົາເຈົ້າ ເຮົາກໍ ນີ້ແມ່ນເຮືອເຂົາເຈົ້າໄປໄຮ່ໄປນາເລີຍ ໜ້າຈະຈອດໄວ້ ເພາະວ່າອາດຊິໄປທາງບົກກໍອາດຈະມີຂີ້ຕົມມີອັນນັ້ນຫຼາຍ ແລ້ວເຂົາເຈົ້າກໍເລີຍໄປທາງເຮືອ ຕ້ອງໄດ້ຖືເຮືອ ແລ້ວກໍຈອດປະໄວ້ຢູ່ແຄມເຊແບບນັ້ນເລີຍ. ໃນທີ່ສຸດເຮົາຈະໄດ້ຮອດໝູ່ບ້ານແລ້ວຕອນນີ້. ນີ້ຄືທ່ານ້ຳ ເຮືອນ້ອຍເຮືອໄມ້ສ່ຳນີ້ກໍຖືວ່າສາມາດໄປໄດ້ເດ້ ເພາະວ່າຊ່ວງນີ້ມັນບໍ່ຄ່ອຍມີແກ່ງປານໃດແຖວນີ້ ນ້ຳຫຼາຍໜ້າຈະຖ້ວມແກ່ງໄປເບິດ. ນີ້ ຮອດແລ້ວ ຮອດແລ້ວ. ຕຸ້ມ ຮອດແລ້ວ. ໃກ້ໝົດ ໃກ້ໝົດ ຮອດໝູ່ບ້ານແລ້ວທຸກຄົນເອີຍ. ຮະ ເຮືອອາລູມິນຽມນີ້ ເທົ່າເຮືອນີ້ມັນຈະໄປໄວ ແຕ່ວ່າເຮືອໄມ້ນີ້ມັນຈະຊ້າໆແດ່ໜ້ອຍໜຶ່ງນະ. ຂຶ້ນໝູ່ບ້ານແລ້ວຕອນນີ້. ໂອ້ ທຸກຄົນ ຮະ ການໄປທ່ຽວຊ່ວງນີ້ກໍຖືວ່າລຳບາກສຸດ ແຕ່ວ່າບ່າວເຄກໍພະຍາຍາມໄປທ່ຽວໃຫ້ທຸກຄົນໄດ້ເບິ່ງໄດ້ນະ. ທຸກຄົນເອີຍ ເຈີກັນໃໝ່ວິດີໂອຕໍ່ໄປ. ບາຍບາຍ.